ຢູ່ບ້ານແຫ່ງໜຶ່ງ ໂດຍຖືກຂະໜານນາມວ່າເປັນບ້ານສີຂຽວ ທີ່ເຕັມໄປດ້ວຍພູຜາປ່າໄມ້, ສັດສາວາສິ່ງ ແລະ ທຳມະຊາດທີ່ສວຍສົດງົດງາມ. ປະຊາຊົນຢູ່ບ້ານແຫ່ງນີ້ແມ່ນອາໄສທຳມະຊາດເປັນແຫຼ່ງລ້ຽງຊີບ ເຊັ່ນ ການຫາເຄື່ອງປ່າຂອງດົງ, ລ່າສັດປ່າ ແລະ ຫາປາເພື່ອກິນ, ຕັດຕົ້ນໄມ້ເພື່ອເຮັດເຮືອນ, ເຮັດເຄື່ອງໃຊ້ສອຍຕ່າງໆໃນຄົວເຮືອນ ແລະ ຫາພືດທີ່ເປັນຢາໃນເວລາເຈັບປ່ວຍເພື່ອປິ່ນປົວ. ນາງກະຕ່າຍນ້ອຍແມ່ນເກີດ ແລະ ໃຫຍ່ຢູ່ບ້ານແຫ່ງນີ້. ທຸກໆວັນພັກເສົາອາທິດ ລາວຈະໄປປ່າເພື່ອຊອກເກັບຜັກຫັກໜໍ່ ຫາເຫັດເພື່ອມາເປັນອາຫານ. ຕອນນີ້ລາວຮຽນຢູ່ ມ.7. ເຢ້ ດີໃຈ ດີໃຈ ດີ ໄປເຮືອນໜຶ່ງເຜົາ ໄປບໍ່ເຮືອນໜຶ່ງເຜົາ ໄປ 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 ແລະ ມື້ນີ້ເປັນມື້ຮັບໃບປະກາດຈົບ ມ.7. ສ່ວນເຫດການໃນເລື່ອງຈະເປັນແນວໃດນັ້ນ ຂໍໃຫ້ທ່ານຕິດຕາມຮັບຊົມ ແລະ ຮັບຟັງລະຄອນເລື່ອງ ປ່າໄມ້ຂອງບ້ານຂ້ອຍ. ຊິເອົາເລື່ອງໄປປະກາດເຂົາອີກແລ້ວ ເຂົາລະໃຈຮ້າຍເດ້ເນາະ. ແມ່ນໃຜລັກເນາະ? ບໍ່ແມ່ນໄອ້ບ່າວດ້ານນັ້ນບໍ ລັກໃບປະກາດຂ້ອຍ? ໂອ້ ຜູ້ບ່າວເສື້ອຟ້າຫັ້ນບໍ ລັກໃບປະກາດຂ້ອຍນະ? ເອົາມາສົ່ງຂ້ອຍເດີ ຂ້ອຍໄດ້ໃບປະກາດແດງພຸ້ນໃດ໋ນະ. ໂອ້ ບໍ່ແມ່ນໄອ້ບ່າວນ້ອຍຫັ້ນບໍ? ຫັ້ນໆໆໆ ແມ່ນບໍ່? ພວກເຈົ້າແມ່ນບໍ່? ໂອ້ ລັກໃບປະກາດຂ້ອຍເດີ. ກະຕ່າຍ ແມ່ນຫຍັງເກາະ? ກະຕ່າຍ ແມ່ນຫຍັງ? ນີ້ເດ້ ໃບປະກາດກະຕ່າຍນະ. ໂອ້ຍ ເພິ່ນນະ ເຂົາລະຊອກຢູ່. ນີ້ ເພິ່ນເຫັນບໍ່ ຄະແນນວິຊານີ້ນະ ສີມືໃຜ ເພິ່ນວ່ານະ. ອຸ້ຍ ເພິ່ນກະດາຍເນາະ ກະສີມືເພິ່ນຫັ້ນແຫຼະ ແຕ່ກະຂອບໃຈເດີ. ເອີ ກະຕ່າຍ ອັນໃດ? ກະຕ່າຍຮຽນຈົບແລ້ວ ກະຕ່າຍຊິໄປເຮັດອີ່ຫຍັງ? ເຂົາຫັ້ນນະ ອີ່ພໍ່ແລ້ວກະອີ່ແມ່ເຂົາ ຊິສົ່ງເຂົາໄປຮຽນຕໍ່ຢູ່ໃນວຽງພຸ້ນເດ້ຫັ້ນ ເຂົາລະບໍ່ຢາກໄປ ຍ້ອນວ່າເຂົາຄຶດຮອດພູຜາປ່າໄມ້ທີ່ອຸດົມສົມບູນຢູ່ບ້ານເຮົານີ້ແຫຼະ ທີ່ເຕັມໄປດ້ວຍຕົ້ນໄມ້ໃຫຍ່ຫັ້ນນະ. ເຂົາລະຄິດອິດສາກະຕ່າຍເດ້ ມີໂອກາດໄດ້ໄປຮ່ຳໄປຮຽນຕໍ່ ແຕ່ເຂົາຫັ້ນຕິ ບໍ່ໄດ້ໄປຮຽນຕໍ່ຊ້ຳ ຍ້ອນວ່າພໍ່ແມ່ບໍ່ມີເງິນສົ່ງໃຫ້ຮຽນຕໍ່. ເອີ ອັນໃດ? ແຕ່ກໍບໍ່ເປັນຫຍັງເນາະ ກະຕ່າຍເນາະ. ກະຕ່າຍໄດ້ໄປຮຽນຕໍ່ ກະສ່ຳເຂົາໄດ້ໄປຮຽນຕໍ່ຫັ້ນແຫຼະ. ອຸ້ຍ ເພິ່ນກໍໄດ້ເນາະ. ເອີ ນີ້ໆໆ ເພິ່ນ ເຮົາກໍເສັງຈົບລະ ໄດ້ຮັບໃບປະກາດແລ້ວ ຄັນຊິເອົາຈັ່ງຊີ້ບໍ່? ແບບໃດ? ເຮົາໄປສະຫຼອງກັນຢູ່ເຮືອນເຂົາມື້ແລງຫັ້ນນະ. ເອີ ດີໆໆ ແຕ່ຂ້າເສັງຈົບແລ້ວນີ້ ກໍຍັງບໍ່ທັນໄດ້ໄປທ່ຽວໃສເທື່ອ. ເອີ ເພິ່ນ ແລ້ວເຮົາໄປເກັບຜັກຫັກໜໍ່ເລີຍເນາະ. ເອີ ແລ້ວເຮົາໄປຊ່ອນປູຊ່ອນປາພ້ອມເນາະ. ເອີຍ ບ່ອນທີ່ເຮົາເຄີຍໄປຫັ້ນນະ. ເພິ່ນກໍໄດ້ ຢູ່ປ່ານອນຫວາ? ເອີ ກໍໄດ້ ກໍໄດ້ ຄັນຊັ້ນເຮົາໄປເອົາໜໍ່ມາແກງເລີຍເນາະ. ໄດ້ ໄດ້ ຄັນຊັ້ນເຂົາຊິເມືອກຽມແຍງໄວ້ໄປຊ່ອນເດີຊັ້ນນະ. ເອີ ກໍໄດ້ ກໍໄດ້ ຄັນຊັ້ນຂ້ອຍກໍຊິໄປຕຽມນຸ່ງຊຸດງາມໆໄວ້ຖ້າເພິ່ນມື້ແລງ ເດີ ຄັນຊັ້ນເຂົາຊິໄປກຽມກ່ອນຊັ້ນນະ. ເພິ່ນ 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 ອັນໃດ? ປ່າໜໍ່ບ່ອນເກົ່າເດີ. ເອີ ບໍ່ລືມດອກ. ຊິໄປກຽມມື້ແລງກ່ອນ. ທີ່ຄິວລົດສາຍເໜືອ ກະຕ່າຍນ້ອຍຈາກບ້ານໄປຮຽນ 5 ປີເຕັມ ແລ້ວກັບມາບ້ານເກີດເມືອງນອນທີ່ແສນສຸກ, ແຕ່ກະຕ່າຍນ້ອຍມາກັບເອື້ອຍຮັກທີ່ເປັນອາຈານສອນຢູ່ໂຮງຮຽນຂອງກະຕ່າຍເອງ. ພວກເຂົາກຳລັງລໍຖ້າຢູ່ທີ່ຄິວລົດສາຍເໜືອ. ເຂົ້າປຽກກໍມີ ເອົາບໍ່? ໂອ້ຍ ເອື້ອຍຈອນປານໃດຊິມາເນາະ? ສາລາເປົາເຂົ້າ ສາລາເປົາເຂົ້າຈີ່ເດີ. ສາລາເປົາເຂົ້າຈີ່ ສາລາເປົາເຂົ້າຈີ່ ສາລາເປົາເຂົ້າຈີ່ບໍ່? ບໍ່ເອົາບໍ່? ສາລາເປົາເຂົ້າຈີ່. ໂອ້ຍ ໄດ້ແລ້ວ ເຂົ້າປຽກກໍມີ ເຮົາກິນເຂົ້າມາແລ້ວ ຕຸ້ຍປານນີ້ນະ. ສາລາເປົາເດີ. ໂອ້ຍ ວ່າແຕ່ເອື້ອຍຈອນ. ປ້າຍ ກະຕ່າຍໄປຢູ່ໃສນໍ? ໂອ້ຍ ຊື່ຈອນຫັ້ນນີ້. ວ້າຍ ສະບາຍດີກະຕ່າຍ. ໂອ້ຍ ເອື້ອຍຄືນານມາເດ້ ເຮົາລະຖ້າເອື້ອຍບັກດົນໆ. ໂອ້ ແຕ່ວ່ານ້ອງນະດີໃຈເດ້ເອື້ອຍ ທີ່ນ້ອງຊິກັບບ້ານໄປຫາອີ່ພໍ່ ອີ່ແມ່ ແລ້ວກໍອີກຄົນໜຶ່ງ. ໂອ້ຍ ມານີ້ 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 ມານີ້ກະຕ່າຍ. ນ້ອງຊິດີໃຈແບບນີ້ຫັ້ນນະ. ວ່າແຕ່ເອື້ອຍນີ້ຢາກຖາມເນາະວ່າບ້ານນ້ອງນີ້ມັນໄກແທ້ບໍ່? ໂອ້ ເອື້ອຍ ບ້ານນ້ອງນະໄກຫຼາຍໃດ໋ ແຕ່ວ່າບ້ານນ້ອຍນ້ອງນະ ມີປ່າໄມ້ທີ່ຕຶບໜາ ມີທຳມະຊາດທີ່ຂຽວສົດງົດງາມໃດ໋. ປ້າຍ ເວົ້າແນວນີ້ເອື້ອຍນີ້ຢາກເຫັນແລ້ວນີ້ນາ. ໄດ້ລະບໍ່? ແລ້ວນ້ອງ ວຽງຈັນໄຊຍະບູລີ ວຽງຈັນໄຊຍະບູລີເດີ ລົດຊິອອກເດີ ວຽງຈັນໄຊຍະບູລີເດີ. ໄປທ່ຽວກຸງຊົນເຜົ່າໄດ້ບໍ່ນີ້ນາ? ໄປໃສອ້າຍ ໄປໃສ? ໄປວຽງຈັນ. ໂອ້ຍ ບໍ່ໄດ້ໄປເດີອ້າຍ. ໄຊຍະບູລີບໍ່? ໄຊຍະບູລີບໍ່? ແມ່ນແລ້ວ ນ້ອງຊິໄປໄຊຍະບູລີ. ໄປ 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 ລົດອອກແລ້ວ 0291 ໄປ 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 ໄປ. ໄປ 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 ໄປ. ຄັນຊັ້ນເຮົາໄປຕໍ່ກັນລົງ ໄປລົງກັນຕໍ່ຢູ່ທາງລົດເດີ ກະຕ່າຍ. ໄປ ໄປ ເດີເລກນະ. ທີ່ບ້ານຂອງນາງກະຕ່າຍນ້ອຍ. ເຖົ້າ ເຖົ້າ ເຖົ້າເອີຍ ແມ່ນເຈົ້າເຮັດອີ່ຫຍັງນີ້ນາ? ປາດ ຕິໂທ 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 ຮົກເຄືອຈັງແທ້ໆ. ອີຕານີ້ນະ ແມ່ນເຮັດອີ່ຫຍັງຄືນນີ້ນະ? ໂອ້ຍ ຂ້ອຍລະເບື່ອອີຕານີ້ເດ້. ເອົາຈັ່ງຊີ້ມານີ້ນະ ຄິດຮອດລູກກະຕ່າຍນ້ອຍເດ້ເນາະ. ເບິ່ງກ່ອນ ເບິ່ງກ່ອນ ຫາລູກກະຕ່າຍນ້ອຍກ່ອນ ເບິ່ງດູ. ຕີດ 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 ຕີດ. ຮັລໂຫຼ ຮັລໂຫຼ ລູກກະຕ່າຍນ້ອຍຫວາ? ເປັນຈັ່ງໃດລູກ? ລູກບໍ່ໂທຫາແມ່ດົນລະໄດ໋ນີ້ນະ. ສະບາຍດີບໍ່? ໂອ້ຍ ດີແລ້ວຊັ້ນນະລູກ ສະບາຍດີ. ເປັນຈັ່ງໃດ? ຮະ? ຮຽນຈົບແລ້ວ? ໂອ້ ຈົບແລ້ວກະດີລູກ. ຊິມາມື້ນີ້ອີກ? ໂອ້ຍ ແມ່ດີໃຈເດ້ລູກເອີຍ. ຊິມາບ້ານເຮົາເດີລູກເດີ. ແມ່ຊິກຽມອາຫານແຊບໆໄວ້ໃຫ້ລູກເດີລູກເດີ. ອ້າວ ເຖົ້າ ເຖົ້າ ແມ່ນອີຕານີ້ເຮັດອີ່ຫຍັງເນາະ? ຕື່ນສວຍແທ້ວະ. ເຮີ້ຍ ຈັກຮ້ອງອີ່ຫຍັງເກາະຫະ? ມານີ້ ມານີ້ ມານີ້. ຄົນກຳລັງຫຼັບກຳລັງນອນ. ມາໃກ້ໆຂ້ອຍນີ້ ຂ້ອຍຊິເວົ້າຂ່າວດີໃຫ້ເຈົ້າຟັງນີ້ນາ. ຂ່າວດີອີ່ຫຍັງອີກລະ? ຫວ່າງກີ້ນີ້ນະ ຂ້ອຍໂທຫາລູກນາງກະຕ່າຍນ້ອຍ ລາວຊິມາລະໃດ໋ຜົວເອີຍ. ລູກຂ້ອຍລະຮຽນຈົບແລ້ວ ຊິເອົາໃບປະກາດມາຕ້ອນເຈົ້າເດ້ເຖົ້າ. ອ້າວ ແມ່ນຫວາ? ກໍແມ່ນລະບໍ່ ເຈົ້າບໍ່ດີໃຈຫວາເຖົ້າ? ເອີ ກໍດີໃຈຫັ້ນແຫຼະ. ເອີ ນີ້ ດີຄືກັນ. ຄັນຊັ້ນເຈົ້າໄປຫາກຽມຂອງຢູ່ຂອງກິນເດີ. ຊິກຽມຫຍັງລະລູກ? ສະບາຍດີພໍ່. ເອົ້າ ປາດຸກ ສະບາຍດີແມ່ ສະບາຍດີ. ອ້າວ ຊາຍ ສະບາຍດີ. ເປັນຈັ່ງໃດ ກະຕ່າຍນ້ອຍມາຮອດບ້ານລະຫວາ? ຍັງເທື່ອລູກເອີຍ. ແມ່ກັບພໍ່ນີ້ນະກຳລັງລົມເລື່ອງກະຕ່າຍນ້ອຍ. ເອີ ກຳລັງລົມກັນຢູ່ນີ້ແຫຼະ. ອັນ ຈັ່ງໃດກໍຢ່າ ມາຮອດແລ້ວ. ນັ່ງກ່ອນ ນັ່ງກ່ອນ. ແມ່ເອີຍ ແມ່ ແມ່. ອ້າວ ສຽງຄຸ້ນໆ ເຮົາໄປເບິ່ງດູ. ເຮືອນນີ້ກໍຍັງຄືເກົ່າເນາະ. ເອີ ໄປເບິ່ງ. ອໍ ສີສັນ ແມ່. ກະຕ່າຍນ້ອຍ ໂອ້ຍ ແມ່ຄິດຮອດລູກເດ້ລູກ. ຜູ້ງາມແທ້ລູກ ຕຸ້ຍພີດີງາມ ສົບລູກກໍແມນໆ ແດງຂະໜາດເລີຍລູກ. ໂອ້ຍ ອີ່ແມ່ກໍໄດ້ກໍຄືເກົ່າຫັ້ນແຫຼະເນາະ. ເປັນຈັ່ງໃດລູກ ມາກັບຜູ້ໃດຫັ້ນນະ? ໂອ້ ອັນນີ້ເອື້ອຍຮັກຂອງລູກ ລາວຊື່ວ່າເອື້ອຍຈອນ ແລະລາວກໍເປັນອາຈານສອນນຳໃດ໋. ເຈົ້າ ສະບາຍດີ ສະບາຍດີ. ມາກໍດີແລ້ວລູກເອີຍ ມາຕ້ອນ ມາຢາມບ້ານເຮົາແດ່. ເອົາ ຂຶ້ນບ້ານເຮົາກ່ອນ ມາ. ໄປ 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 ໄປນັ່ງກ່ອນ. ໂອ້ ຈັ່ງໃດເນາະ ຈ່ອຍຄືເກົ່າເດ້ອີ່ພໍ່ນີ້. ອັນນັ້ນລູກ. ສະບາຍດີກະຕ່າຍ. ສະບາຍດີ. ບໍ່ເຫັນດົນ ຜູ້ງາມຂຶ້ນກວ່າເກົ່າເນາະ. ອູ້ຍ ເພິ່ນກໍຄືເກົ່າຫັ້ນແຫຼະ ເພິ່ນກໍໄດ້. ປາດຸກ ປາດຸກ ເພິ່ນໃຫ້ລູກເຂົາບໍ່ປາດຸກ? ບໍ່ ບໍ່ ລູກເຈົ້າບໍ່ໄດ້ມານຳຂ້ອຍ. ອ້າວ ມັນໄປທາງໃດລະບັດນີ້ນາ? ບໍ່ຮູ້ເດີ. ໂອ້ຍ ເນາະ ຈັກແມ່ນເນາະ ລູກກໍໄດ້. ເອົາ ແມ່ນຫຍັງເພິ່ນ ພວກເພິ່ນພາກັນສ້າງຄອບສ້າງຄົວເບິດທຸກຄູ່ທຸກຄົນລະບັດນີ້ນະ. ເອີ ນັບຕັ້ງແຕ່ກະຕ່າຍນ້ອຍໄປຮຽນກໍ 4-5 ປີແລ້ວເດ້. ພວກເຂົາກໍພາກັນສ້າງຄົວກັນໝົດແລ້ວ. ຄົນອື່ນຫັ້ນນະ ໄດ້ລູກໜຶ່ງລູກສອງ ແຕ່ວ່າອຶ່ງເຜົາໄດ້ລູກສີ່ພຸ້ນໃດ໋. ປ້າ ໄວໄຟເນາະ. ເອົາຊີ້ເພິ່ນ ມື້ອື່ນຫັ້ນນະ ເຂົາຢາກໃຫ້ເພິ່ນພາເຂົາກັບເອື້ອຍຈອນນີ້ໄປທ່ຽວປ່າໄມ້ທີ່ຕຶກໜາຢູ່ບ້ານເຮົາ ແລ້ວກໍໄປສ່ອນປູສ່ອນປາຄືເຮົາສ່ອນຕອນຢູ່ ມ.7 ຫັ້ນນາ. ດຽວນີ້ນະລູກ. ໂດຍ. ດຽວນີ້ນະ ບ້ານເຮົາມັນບໍ່ຄືເກົ່າແລ້ວໃດ໋. ບ່ອນທີ່ວ່າພວກລູກເຄີຍໄປຊອກຢູ່ຫາກິນຫັ້ນນະ ດຽວນີ້ມັນບໍ່ມີແລ້ວໃດ໋. ປ່າໄມ້ທີ່ເຄີຍອຸດົມສົມບູນຢູ່ບ້ານເຮົາກະບໍ່ມີແລ້ວດຽວນີ້ ມີແຕ່ຄວາມແຫ້ງແລ້ງ. ເປັນແນວໃດເພິ່ນ? ໂອ້ຍ ກະຕ່າຍນ້ອຍເອີຍ ຕົ້ນໄມ້ໃຫຍ່ທີ່ເຮົາເຄີຍໄປນັ່ງເຊົາຮົ່ມເຊົາເມື່ອຍຫັ້ນນາ ດຽວນີ້ນະ ມັນບໍ່ມີຄືແຕ່ກ່ອນແລ້ວ ເຂົາເຈົ້າພາກັນໄປຕັດໝົດແລ້ວ. ຫ້ວຍໜອງຄອງບຶງກໍຄືກັນ ທີ່ເຮົາເຄີຍໄປສ່ອນປຸ້ງປາ ກູຫອຍ ປູຫອຍນາ ດຽວນີ້ນະ ມັນບໍ່ມີຄືແຕ່ກ່ອນແລ້ວ. ຍາມແລ້ງກໍແລ້ງເອົາແທ້ເອົາວ່າ ບັດຍາມຝົນນະຕົກຈົນນ້ຳຖ້ວມເດ້ກະຕ່າຍ. ປ້າ ແມ່ນແທ້ຫວາອີ່ແມ່? ກໍແມ່ນແທ້ລະບໍລູກກະຕ່າຍນ້ອຍ. ແມ່ຊິເວົ້າສູ່ຟັງເດີ ພໍ່ລູກຫັ້ນນະ ເຄີຍໄປເອົາໄກ່ປ່າ ເອົາໝູປ່າມາ ດຽວນີ້ນະມັນບໍ່ໄດ້ແລ້ວເດ້ລູກເອີຍ. ແມ່ເວົ້າມານີ້ອຸກໃຈຫຼາຍ. ຊຸມື້ນີ້ຫັ້ນນະ ເຂົ້າໄປຫັ້ນນະ ຄົນເຂົ້າໄປຊອກຢູ່ຫາກິນຫຼາຍຈົນເກີນໄປ ແບບດັບສູນນະລູກ. ຄັນວ່າເຂົ້າໄປປ່າ ເອົາປືນໄປຍິງ ເອົາແຮ້ວເຫຼັກລວດໄປລ່າສັດປ່າອີກນະລູກ. ຄັນວ່າໄປເອົາສັດນ້ຳເນາະ ກະເອົາຢາເບື່ອໄປ ເອົາລະເບີດໄປຊັອດ ຈັ່ງໃດມັນຊິມີຄວາມຍືນຍົງນະລູກເອີຍ. ແມ່ເວົ້າເລື່ອງນີ້ມານັ້ນ ບໍ່ເບິດດອກ 3 ເດືອນກະບໍ່ເບິດລູກ. ແມ່ອຸກໃຈຫຼາຍເວົ້າມານະ ແຕ່ວ່າຈັ່ງໃດກະຢ່າ ຄັນລູກຢາກໄປເບິ່ງຫັ້ນນະ ໃຫ້ໝູ່ລູກພາລູກໄປເບິ່ງມື້ອື່ນເດີ. ເຈົ້າແມ່. ເອົ້າ ແມ່ຊິໄປເກັບເຄື່ອງມ້ຽນໃຫ້ລູກກ່ອນເດີ ແລ້ວລູກມາພັກຜ່ອນຊະ. ໂອ້ ປານນັ້ນພຸ້ນລະ ພໍ່ ແມ່ລາວຄືເວົ້າຫຼາຍຄືເກົ່າ ອີ່ພໍ່ບໍ່ເບື່ອລາວຫວາ? ແມ່ໂຕກໍເປັນຊີ້ລະ. ນີ້ກະຕ່າຍ ມື້ອື່ນນະ ເຂົາຄືຊິພາກະຕ່າຍໄປເບິ່ງປ່າບໍ່ໄດ້ ເພາະວ່າເຂົາຄາວຽກ. ຄັນຊັ້ນເຂົາຊິໄປບອກອຶ່ງເຜົາ ໃຫ້ອຶ່ງເຜົາພາໄປເດີ. ສ່ວນວ່າຂອງຕ້ອນຂອງຝາກນະ ປັນອຶ່ງເຜົາກັບປາເຂັງ. ນີ້ນະປາດຸກ ອັນພວກລູກນີ້ນະ ມີຫຍັງກະກິນນຳກັນຄືເກົ່າຫັ້ນແຫຼະ ຄືພວກລູກອັນຫຼິ້ນນຳກັນຕອນຍັງນ້ອຍຫັ້ນນະ ມີຫຍັງກະສູ່ກັນກິນ. ໂອ້ຍ ພໍ່ເອີຍ ຄວາມຮັກຄວາມແພງກໍຄືເກົ່າຫັ້ນແຫຼະ ແຕ່ວ່າລູກມີວຽກ. ຄັນຊັ້ນລູກຊິໄດ້ຂອອອກໄປວຽກກ່ອນເດີ. ເອົາ ພໍ່ຊິໄປສົ່ງຊະ ໄປ. ໂອ້ຍ ອີ່ພໍ່ເວົ້າຈຸກໃຈເປັນບາດເປັນບາດ. ຊັ້ນເອື້ອຍຈອນ ເອື້ອຍຈອນໄປອາບນ້ຳຕຽມກິນເຂົ້າຊະ ຄືຊິເມື່ອຍລະ. ເຈົ້າ ໂອ້ຍ ພໍ່ແມ່ພີ່ນ້ອງເອີຍ ເຮົາລະອຸດສ່າຕັ້ງໃຈຮ່ຳຮຽນ ວ່າຊິກັບມາແຕ່ງງານກັບເພິ່ນ ເພິ່ນພັດເອົາລູກເອົາຜົວປະເຮົາຊ້ຳເດ້ ບັດນີ້ນະ ຜົວເມຍປະເຮົາ. ອ້າຍຜູ້ບ່າວເສື້ອສີຂາວເອີຍ ຖ້ານ້ອງແດ່ເດີ ຢ່າຟ້າວແຕ່ງເດີ. ໂອ້ຍ ອຸກໃຈເດ້ ແຕ່ງປະອີກແລ້ວເດ້ນີ້ນະ. ເຊົ້າມື້ຕໍ່ມາ ອຶ່ງເຜົາໄດ້ພາກະຕ່າຍນ້ອຍກັບອາຈານຈອນໄປທ່ຽວຊົມປ່າ. ກະຕ່າຍ ກະຕ່າຍ ເພິ່ນແລ້ວລະຫວາກະຕ່າຍ? ເພິ່ນກໍໄດ້ ເພິ່ນກໍໄວໃນດູນະ ຍັງໄກເດ້ ເພິ່ນຊິຮອດພຸ້ນນະ. ໂອ້ຍ ເນາະ ໂອ້ຍເນາະ ປານນັ້ນນັດມາແຕ່ເຊົ້າ ແຕ່ເຊົ້ານະ ບໍ່ມາຈັກເທື່ອ. ກະຕ່າຍເພິ່ນໄວໃນດູກະຕ່າຍ. ໜາມເກາະຢູ່ນີ້. ໂອ້ຍ ເນາະ ແຕ່ມັນຊ້າເນາະ ມາໄວແດ່ແມ່. ໂອ້ຍ ເພິ່ນນະ ມາເດີ ລະວັງໜາມເດີກະຕ່າຍເດີ. ເອື້ອຍຈອນ ໄວໆເດີເອື້ອຍຈອນ. ໜາມມາຫຼາຍໆ ບໍ່ໄດ້ນະກະຕ່າຍ. ໂອ້ຍ ອຸ້ຍ ຕົກອີກລະ ອັນນີ້ກໍໄດ້. ເຮີ້ຍ ອຶ່ງເຜົາ ໂຕນີ້ກໍຈັ່ງແມ່ນໂພດ ໄປໃສກໍໂພດແຕ່ແປ້ງ ນິໄສຫັ້ນຄືເກົ່າ. ອຸ້ຍ ເຂົາຢາກງາມເນາະ ເຂົາກະທາຈັກຕະບໍ. ເຂົາລະຮ້ອນແທ້ຮ້ອນວ່າ ຈັກແມ່ນຫຍັງ. ກະຕ່າຍ ເຮົາຊິໄປທາງໃດບັດນີ້ນະ? ທາງນີ້ກໍມີໜາມ ທາງນີ້ກໍມີໜາມ ມີຂີ້ໜາມໄປໝົດ ຊິໄປທາງໃດລະບັດນີ້? ປ້າ ໂຕກໍພາເຂົາໄປທາງດີໆ. ອຸ້ຍ ໄປທາງນີ້ກໍໄດ້. ມັນມີໜາມມາຈັບໄດ້ຫັ້ນເພິ່ນ. ອຸ້ຍ ເຂົາເຫັນແລ້ວເນາະ ເພິ່ນກໍມາຕີໃຫ້ເຂົາຕົວະບໍເນາະ ເຂົາຊິລອດໄດ້ຊະບໍ? ຕາຍ ກົ້ນລະບັກແງນໆ ເອົາ ເຂົາຕີສ່ຳນີ້ເຜີເພິ່ນລອດເອົາ. ມັນກໍບໍ່ໂຫຼມໂຕເຂົາຕົວະບໍ? ເພິ່ນກໍເຮັດໂຕຈ່ອຍໆ. ອຸ້ຍ ໂນ່ນໆ ຫົວ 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 ໂອ້ຍ ໂອ້ຍເນາະ ເກືອບເກາະຫຼັງເຂົານະ. ເພິ່ນລອດ ລົດເຂົາຊິຂາດ. ເອົ້າ ເພິ່ນຄືບໍ່ລອດຄືເຂົາລະ? ເຂົາສູງ. ໂອ້ຍ ກະຕ່າຍ ມາດຶງໃຫ້ອາຈານກ່ອນຫັ້ນນະ. ໂອ້ຍ ອາຈານ ເບິ່ງອາຈານໄດ້ນະ. ໂອ້ຍ ເອີຍ ມາແລ້ວ ກະຕ່າຍ ເຂົາເບິ່ງເພິ່ນນີ້ຄືຊິເມື່ອຍແດ່ເນາະ ມານີ້ນະ. ເມື່ອຍແຫຼະ ເພິ່ນພາເຂົາຍ່າງອ້ອມສອງໜ່ວຍພູພຸ້ນນະ. ຈັ່ງຊີ້ແຫຼະນະ ເພິ່ນບໍ່ໄດ້ມາບ້ານຕັ້ງວ່າ 4-5 ປີ ແລ້ວກໍເປັນຈັ່ງຊີ້ແຫຼະ. ກະຕ່າຍ ເພິ່ນເບິ່ງອາຈານເພິ່ນແມ່ນນະ ຄືຊິເມື່ອຍຫຼາຍເດ້ຫັ້ນ. ອຸ້ຍ ເພິ່ນກໍໄດ້ ເພິ່ນເຖົ້າແລ້ວ. ອຸ້ຍ ເຖົ້າ. ປາດທິໂທ ຜູ້ບໍ່ເຖົ້າ. ເອີຍ ຕາຍ ຕາຍ. ກະຕ່າຍ ເພິ່ນມາເບິ່ງແມ່ດຽວນີ້ນະ ພຸ້ນນະ ເບິ່ງແມ່ບ້ານເຮົານະ ບໍ່ໄດ້ຄືເກົ່າລະໃດ໋ ເພິ່ນເບິ່ງແມ່. ປ້າ ເອື້ອຍຈອນ ເຈົ້າເບິ່ງແມ ແຕ່ກ່ອນນະ ປ່າແຖວນີ້ນະ ມີແຕ່ປ່າດົງທີ່ຕຶບໜາ ມີແຕ່ຕົ້ນໄມ້ບັກໃຫຍ່ ແຕ່ດຽວນີ້ເອື້ອຍຈອນເບິ່ງແມ ຈົນແປນເອີດເຕີດ. ປ້າ ອຶ່ງເຜົາ ອຶ່ງເຜົາ ໂຕເບິ່ງແມ ອຶ່ງເຜົາ ເປັນຫຍັງຫັ້ນນະ ປ່າໜໍ່ບ່ອນນັ້ນນະ ຄືຖືກຈູດຖືກຖາງຈົນເຫຼືອແຕ່ຕໍແນວນັ້ນກໍ. ໂອ້ຍ ດຽວນີ້ເຂົາຖາງເຮັດໄຮ່ເຮັດນາໝົດແລ້ວ ຊິຈົ່ງໃຫ້ເຈົ້າເຫັນຊະບໍ່? ໂອ້ ປ່າແຖວນີ້ຄືຄຸ້ນໆເດ້ເອື້ອຍຈອນ. ປ້າ ອຶ່ງເຜົາ ໂຕມາເບິ່ງນີ້ ໂຕມາເບິ່ງແມ ແມ່ນ້ຳນະ ແຕ່ກ່ອນເຮົາມາຊ່ອນປາໄດ້ ເອີຍ ບັດດຽວນີ້ຄືເປັນແນວນີ້ ເບິ່ງແມ ແຫ້ງເອີດເຕີດ ເບິ່ງແມ ດິນກະແຕກເຫີບ ອຶ່ງເຜົາ. ໂອ້ຍ ເຂົາຕັດໄມ້ໝົດແລ້ວ ນ້ຳມັນກະຊິມີຊະບໍ່ ດຽວນີ້ນະ? ໂອ້ຍ ເປັນຫຍັງໂຕບໍ່ມາເຝົ້າມັນກໍ ຄືປ່ອຍໃຫ້ປ່າໄມ້ຖືກທຳລາຍແນວນີ້ກໍ ອຶ່ງເຜົາ? ເຂົາກໍມີວຽກເຂົາເນາະ ເຂົາຊິມາເຝົ້າຈັ່ງໃດລະ? ບໍ່ແມ່ນໂຕຄາໄປເຝົ້າແຕ່ຜູ້ບ່າວຢູ່ບ້ານເຮົາຫັ້ນບໍ? ໂອ້ຍ ເຂົາກໍເຝົ້າແຫຼະເນາະ ໃຈເຂົາຢາກໄດ້ຜົວໝົດບ້ານພຸ້ນແຫຼະ. ເປັນຫຍັງໂຕຄືເຝົ້າດີໆ ປ່າໜໍ່ນະ ເຮັດຈັ່ງໃດບ້ານເຮົາຊິມີຢູ່ມີກິນຄືແຕ່ກ່ອນລະ? ເຂົາຊິໄປຮູ້ຊະບໍ່ ເຮັດແນວໃດລະ? ໂອ້ຍ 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 ເຊົາ ເຊົາ ກະຕ່າຍນ້ອຍ ອຶ່ງເຜົາເອີຍ. ຖຽງກັນຢູ່ນີ້ແຫຼະ ແລ້ວກໍຕີກັນຢູ່ນີ້ ບໍ່ຈົບບໍ່ສິ້ນຈັກເທື່ອ. ນີ້ ອາຈານມີວິທີວ່າຄວນຈະເຮັດແນວໃດໃຫ້ປ່າໄມ້ຂອງບ້ານພວກນ້ອງນີ້ກັບມາອຸດົມສົມບູນຄືແຕ່ກ່ອນຫັ້ນນາ. ເຮັດຈັ່ງໃດອາຈານ? ເຮັດຈັ່ງໃດອາຈານ? ໂອ້ຍ ແຕ່ມັນກໍຢ່າງຍາກ ແລະ ໃຊ້ເວລາດົນເຕີບໃດ໋. ລຳພັງເຮົາສອງສາມຄົນນີ້ແມ່ນບໍ່ສາມາດຈັດຕັ້ງປະຕິບັດໄດ້ດອກ. ຊັ້ນອຶ່ງເຜົາ ໂຕຕ້ອງຟັງດີໆເດີ ຊິ 5 ປີ 10 ປີ ຫຼື ຫຼາຍກວ່າຫັ້ນນະ ພວກເຮົາເບິດທຸກຄົນກໍຕ້ອງໄດ້ເຮັດໃດ໋ ເພື່ອໃຫ້ປ່າໄມ້ແຖວນີ້ ແມ່ນ້ຳສາຍນີ້ກັບມາເປັນຄືເກົ່າເດ້ເຜົາ. ແມ່ນຫັ້ນແຫຼະເນາະ. ໄປໆ ຄັນຊັ້ນນະ ກັບໄປຫາພໍ່ແມ່ຂອງນ້ອງກ່ອນເນາະ ລະຊວນເພິ່ນໄປປຶກສາຫາລືກັບນາຍບ້ານ ກ່ຽວກັບເລື່ອງທີ່ພວກເຮົາຈະເຮັດຢູ່ນີ້. ໄປໆ ຊັ້ນກໍໄປຫາອີ່ພໍ່ອີ່ແມ່ເຮົາ ແລ້ວກໍໄປຫານາຍບ້ານໄປ. ອຶ່ງເຜົາ ພາເຂົາໄປເລີຍເພິ່ນນະ. ອາຈານຢ່າລືມນ້ຳເດີ ເອື້ອຍເອົານ້ຳມາ. ໄປທາງພຸ້ນແຫຼະ ຄືຊິທາງລັດເມືອ. ໄປອາຈານ ທາງຍ່າງກ່ອນເລີຍເຈົ້ານະ. ລະວັງໜາມໄປທາງນັ້ນເດີ ອາຈານຍ່າງກ່ອນ. ໂອ້ຍ ມີແຕ່ໜາມມັກຈັບ. ລະວັງເດີອາຈານເດີ. ໂຕໃຜໂຕມັນເດີ. ພວກເຈົ້າໄປທາງພຸ້ນລະເດີ ຂ້ອຍຊິກັບທາງເກົ່າ. ທີ່ເຮືອນນາຍບ້ານ. ໂອ້ຍ ອີນາງ ຕື່ນແລ້ວບໍ່ນີ້ນະ? ໂອ້ຍ ອີນາງເອີຍ ເຫັນເຂີງແມ່ບໍ່? ແມ່ຊິໄປຊ້ອນນີ້ນະ. ອ້າວ ແມ່ນໃຜເອົາເນາະ? ເອົາເຂີງຂ້ອຍໄປໃສເນາະ? ຂ້ອຍ ໂອ້ຍ ເດ້ ໃຜມາກິນນ້ຳຢູ່ນີ້ກໍບໍ່ຮູ້ເມຍລະດຽວນີ້ນະ. ໂອ້ຍ ແມ່ບ້ານ ແມ່ບ້ານເອີຍ. ເອີ ແມ່ນໃຜ? ແມ່ບ້ານ ແມ່ບ້ານຢູ່ບໍ່? ຢູ່ລະບໍ່? ແມ່ນໃຜຫັ້ນນະ? ພໍ່ກະຕ່າຍນ້ອຍນະ. ຢູ່ໃສນາຍບ້ານນີ້ເນາະ? ໂອ້ ຢູ່ແຈພີ້ນະ. ໃສ ຢູ່ໃສ? ໂອ້ ພີ້ເດ້ ເທິງເຮືອນພຸ້ນນະ. ເອີ ເອົາ ກະເອີ້ນຂຶ້ນເຮືອນແດ່ຕິ. ເອົາ ກະມາ. ໂອ້ຍ ກະເຫັນກັນຢູ່ ເຈົ້າກະໄດ້. ໄປ ໄປ ໄປລູກ ມາ. ມາຫຍັງຮອດເຮືອນຮອດຊານພີ້ພໍ່ກະຕ່າຍ? ເອີ ມີວຽກມາລົມທາງນາຍບ້ານນີ້ໜ້ອຍໜຶ່ງນີ້. ເອີ ມີຫຍັງລະຄ່ອຍນັ່ງລົມກັນເນາະ. ອ່ະ ນັ່ງກ່ອນກະໄດ້. ດຽວຂ້ອຍໄປເອົານ້ຳໃຫ້. ອ້າວ ເຮືອນນາຍບ້ານນີ້ກະກວາດຢູ່ວ່າ ຄືມາຮົກແທ້? ໂອ້ຍ ຂ້ອຍວ່າຊິໄປຊ້ອນບໍ່ທັນກວາດ ວ່າຊິປະໃຫ້ອີນາງກວາດຢູ່. ເອີ ຊິແຫຼະ ມີຜົວຂີ້ຄ້ານນະ. ເອີ ນີ້ນະ ອັນນີ້ແມ່ນລູກສາວຂ້ອຍນີ້ ຫາກະຈົບມາແຕ່ວຽງຈັນພຸ້ນ ໄປຮຽນຕັ້ງ 4-5 ປີ ຫາກະກັບມາ. ອັນນັ້ນແມ່ນອາຈານເພິ່ນ ເພິ່ນມາຢາມບ້ານເຮົາ. ໂອ້ ຖ້າເຈົ້າບໍ່ໄດ້ບອກຫັ້ນ ຂ້ອຍບໍ່ໄດ້ຈື່ຊະເດ້ຫັ້ນນະ ວ່າຫຼານກະຕ່າຍຫັ້ນນະ ເພາະວ່າແຕ່ກີ້ນະ ມັນນ້ອຍໆແລ່ໆດຳໆ ບໍ່ຄິດວ່າມັນຊິງາມປານນີ້. ເອີ ຄົນເຮົາມັນກໍປ່ຽນໄປເນາະ. ນີ້ນະ ນາຍບ້ານ ເຈົ້າໄດ້ຍິນໄທບ້ານບ້ານເຮົານີ້ຈົ່ມເວົ້າບໍ່? ມີຫຼາຍຄົນເດ້ ຂ້ອຍໄດ້ຍິນເຂົາເຈົ້າຈົ່ມຢູ່ກ່ຽວກັບການທຳມາຫາກິນຢູ່ບ້ານເຮົາປັດຈຸບັນນີ້ ມັນບໍ່ຄືເກົ່າລະ. ແຕ່ກີ້ຫັ້ນນະ ອອກໄປຫາກິນນະ ຢູ່ປ່າໄມ້ແຖວໃກ້ບ້ານເຮົານີ້ນະ ອອກໄປດ້າມຊົ່ວໂມງສອງຊົ່ວໂມງກໍພໍກຸ້ມຢູ່ກຸ້ມກິນ. ແຕ່ວ່າດຽວນີ້ນະ ໂອ້ຍ ມີແຕ່ຄົນຈົ່ມວ່າອອກໄປບັກໄກໆ ສອງສາມໜ່ວຍພູກໍຍັງບໍ່ຢາກກຸ້ມແລ້ວດຽວນີ້ນະ. ໂອ້ ພວກເຈົ້າກໍຄິດຄືຂ້ອຍເນາະ ຄິດວ່າມີແຕ່ຂ້ອຍໄດ້ຄິດຄົນດຽວຫັ້ນນະ. ແລ້ວເຮົາຊິເຮັດຈັ່ງໃດ ພໍ່ກະຕ່າຍ? ກໍນີ້ແຫຼະ ກໍມາປຶກສານາຍບ້ານນີ້ແຫຼະ. ນີ້ພໍດີລູກສາວຂ້ອຍນີ້ຈົບມາແຕ່ວຽງຈັນ ແລ້ວກໍເພິ່ນໄດ້ພະອາຈານມາ ເພິ່ນກໍພໍມີວິທີຢູ່ ທີ່ຊິມາພາໂອ້ລົມປະຊາຊົນຢູ່ບ້ານເຮົານີ້ ໃຫ້ຫາວິທີທາງແກ້ໄຂຊ່ອຍກັນ. ແຕ່ວ່າຕ້ອງໃຫ້ນາຍບ້ານນີ້ຕ້ອງໄດ້ເອີ້ນລວມປະຊາຊົນບ້ານເຮົານີ້ກ່ອນ ເພື່ອມາປຶກສາຫາລືກັນຫັ້ນນະ. ໄດ້ໆ ເລື່ອງເຕົ້າໂຮມພໍ່ແມ່ປະຊາຊົນນະ ມັນບໍ່ຍາກດອກ ແຕ່ວ່າເຮົາຊິເອົາມື້ໃດລະ? ໂອ້ຍ ຄັນເປັນໄປໄດ້ກໍເອົາມື້ນີ້ໂລດລະນີ້ນະ. ເອົາມື້ນີ້ເລີຍບໍ? ເອົາຕອນແລງນີ້ເລີຍເນາະ. ຊັ້ນເນາະ ພໍດີພໍ່ແມ່ປະຊາຊົນຂຶ້ນໄຮ່ຂຶ້ນນານີ້ ຄືຊິຄົບໜ້າຄົບຕາແລ້ວບັດນີ້ນະ. ຄັນຊັ້ນເຈົ້າຍ່າງໄປປະກາດໂທລະໂຄ່ງຫັ້ນ ເອີ້ນປະຊາຊົນມາເລີຍເດີ. ໄດ້ໆ ດຽວຂ້ອຍ ເຈົ້າກຽມສະຖານທີ່ຖ້າຂ້ອຍ. ໄປລູກ ເຮົາໄປກຽມສະຖານທີ່ຖ້າ. ເຮົາຄືອັນນີ້ຖ້າ ພໍ່ ເຮົາລະສົນໃຈອັນໜຶ່ງ ໜ້າເຮົາຄືບໍ່ຄືໜ້າອີ່ພໍ່ອີ່ແມ່ເດໂກະ? ລູກໄດ້ແນວພໍ່ຕູ້. ບໍ່ແມ່ນອັນອີ່ພໍ່ຂ້າງບ້ານນັ້ນຕິ? ຮັລໂຫຼ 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 ອັນນີ້ແມ່ນສຽງຮອງນາຍບ້ານເດີ. ພໍ່ແມ່ປະຊາຊົນເຮົາກິນເຂົ້າກິນນ້ຳແລ້ວມາລວມເດີ ມີວຽກດ່ວນ ມາໝົດທຸກຄົນເລີຍເດີ ຂໍເຊີນເລີຍເດີ ທີ່ເຮືອນນາຍບ້ານເດີ. ປະກາດຫຍັງຫັ້ນນະ? ໄປ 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 ເຮົາຮີບໄປລວມ ໄປ ເຮົາຮີບໄປລວມໄວໆ. ໄປ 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 ໄປລວມເດີ. ນາຍບ້ານເພິ່ນເອີ້ນ ບໍ່ໄດ້ຍິນບໍ່? ບ້ານລະນັດກິນເຂົ້າອີ່ມບໍ່ລະບໍ? ມາເດີ ມາເດີ ມາລວມກັນເດີ. ຂ້ອຍຍັງບໍ່ໄດ້ກິນເຂົ້າ ຂ້ອຍຍັງມາລວມແລ້ວນີ້ນະ. ອ້າວ ຈັ່ງໃດ ພາພໍ່ແມ່ປະຊາຊົນເຮົາມາຄົບແລ້ວບໍ່? ໃສ່ເບິ່ງດູ ນັບເບິ່ງດູ ໜຶ່ງ ສອງ ສາມ ສີ່ ໂອ້ ກໍມາຫຼາຍເຕີບໄດ້ລະ. ໂອ້ຍ ຈັກເອີ້ນລວມຫຍັງ ແຕ່ວຽງແຕ່ເວັນແທ້ກັນເນາະ ເຂົ້າກໍບໍ່ໄດ້ກິນຊ້ຳນີ້ນະ. ຂ້ອຍກໍວ່າຫັ້ນແຫຼະ ອຶ່ງເຜົາເອີຍ. ມີຫຍັງບໍ່ ນາຍບ້ານ ເອີ້ນລວມດ່ວນແທ້ດຽວນີ້ນະ? ນັ່ງກ່ອນ ແລ້ວຄ່ອຍລົມຄ່ອຍວ່າກັນ ອຶ່ງເຜົາ. ໂອ້ ອຶ່ງເຜົາກໍມາບັດນີ້. ແຕ່ກໍມາແຫຼະເນາະ ນາຍບ້ານເອີ້ນລວມນະ. ຄັນອຶ່ງເຜົາມາກໍຄືຊິຄົບລະ ໄທບ້ານເຮົານະ. ເອົາ ເຊີນເລີຍນາຍບ້ານ. ອຶ່ງເຜົາ ໂຕກໍຫຍັບໄປພຸ້ນເດ້ດູ ໂຕນບັງພວກປາດຸກເບິດ. ໂອ້ຍ ນາຍບ້ານ ມີເລື່ອງອັນໃດຄືວ່າເອີ້ນລວມດ່ວນແທ້? ຄືຈັ່ງຊີ້ ຂ້ອຍຢາກຈະຖາມຄວາມຫຍຸ້ງຍາກກັບພວກເຈົ້າຫັ້ນນາ ວ່າດຽວນີ້ມີຄວາມຫຍຸ້ງຍາກຫຼາຍບໍ່ ກ່ຽວກັບສະພາບບ້ານເຮົານີ້ນາ ສະພາບອາກາດມີການປ່ຽນແປງຫຼາຍເດ້. ຝົນຕົກກໍບໍ່ຕົກຕາມລະດູການ ຍາມແລ້ງພັດແລ້ງເອົາແທ້ວ່າ. ໂອ້ຍ ກໍມີລະບໍ່ນາຍບ້ານເອີຍ ໂດຍສະເພາະນະ ຄອບຄົວຂ້ອຍອອກໄປຊອກຢູ່ຫາກິນດຽວນີ້ນະ ຮອດແຕ່ບໍ່ກຸ້ມ ອອກໄປສອງມື້ ເອົາມາກິນມື້ດຽວ ຮອດແຕ່ບໍ່ກຸ້ມຊ້ຳນະນາຍບ້ານເອີຍ. ຄອບຄົວເຈົ້າຄືກັນບໍ່? ແມ່ນແລ້ວ ກໍບໍ່ມີແຕ່ຄອບຄົວເຈົ້າດອກ ຄອບຄົວຂ້ອຍນີ້ຄືກັນນີ້. ແຕ່ກ່ອນນະເຄີຍໄປຊອກຢຸກຊອກຢາ ຮາກຢາມາຕົ້ມກິນນີ້ນະ ໄປໃກ້ໆແຖວຕີນບ້ານນັ້ນ ໃກ້ປ່ານກໍໄດ້ກິນແລ້ວ. ດຽວນີ້ນະ ໄປບັກໄກໆເທື່ອຊິໄດ້ຢາໝໍ້ໜຶ່ງຫັ້ນນະ. ຫັ້ນລະ ຫັ້ນລະ ນີ້ແຫຼະ ປະຊາຊົນເຮົາພົບພໍ້ນະ ບັນຫາໂຕນີ້ນີ້ແຫຼະ. ກໍຄືມື້ນີ້ຫຼານກະຕ່າຍນ້ອຍຮຽນຈົບມາ ແລະ ອາຈານເພິ່ນມາແຕ່ວຽງຈັນ ຢາກຈະມາໂອ້ລົມກັບພວກເຮົານີ້ນະ ກ່ຽວກັບການປົກປັກຮັກສາປ່າໄມ້ ໃຫ້ກັບຄືນມາສູ່ພວກເຮົາ ແລະ ລູກຫຼານພວກເຮົາໄດ້. ຢາກຈະຟັງຢູ່ບໍ່? ໂອ້ຍ ກໍຢາກຟັງແຫຼະເນາະ. ຄັນຊັ້ນຂໍເຊີນຫຼານກະຕ່າຍນ້ອຍ ແລະ ອາຈານຈອນເລີຍ. ເຈົ້າ ຂອບໃຈນາຍບ້ານເນາະ. ກ່ອນອື່ນໝົດຂໍສະບາຍດີອີ່ພໍ່ອີ່ແມ່ທາງບ້ານເຮົາ ເປັນຈັ່ງໃດເນາະ ກິນເຂົ້າກັນແລ້ວບໍ່? ເປັນຫຍັງແຫຼະເນາະ ຂ້ອຍໄດ້ບໍ່ໄດ້ກິນ. ໄດ້ ອຶ່ງເຜົາສົມພໍແຫຼະ ໂຕຫັ້ນຜູ້ຈ່ອຍເນາະ ນານກິນເຂົ້າ. ຈ່ອຍກໍຈ່ອຍງາມນະ. ຄືແນວນີ້ເນາະ ອີ່ພໍ່ອີ່ແມ່ ມື້ນີ້ນະ ຫຼານກະຕ່າຍນ້ອຍເນາະ ຢາກມາໂອ້ມາລົມກ່ຽວກັບການຟື້ນຟູປ່າໄມ້ບ້ານເຮົານີ້ນະ. ຄືແນວນີ້ເນາະອີ່ພໍ່ ແຕ່ກ່ອນນະ ເປັນປ່າໄມ້ທີ່ຕຶບໜາ, ມີຕົ້ນໄມ້ນ້ອຍຕົ້ນໄມ້ໃຫຍ່ທີ່ອຸດົມສົມບູນ. ພວກເຮົາຢາກນຳໃຊ້ໄມ້ ແປັບດຽວກໍໄດ້ໂລດ, ແຕ່ດຽວນີ້ບໍ່ຄືເກົ່າແລ້ວເດ້. ຄືແນວນີ້ເນາະ, ປ່າໜໍ່ປ່າເຫັດ ປ່າໄມ້ນຳໃຊ້ຂອງບ້ານເຮົາ. ແຕ່ກ່ອນນະ ພວກເຮົານະມີປ່າທີ່ຕຶບໜາ, ດຽວນີ້ນະຖືກຕັດຖືກຖາງໄປເບິດແລ້ວເດ້. ຄັນວ່າພວກເພິ່ນເອົາມາເຮັດເຮືອນເຮັດຊານຢູ່ບ້ານເຮົາກໍບໍ່ວ່າກັນດອກ. ອັນນີ້ນະ ພວກເຂົາເອົາຈັກສະຕິ້ນນະໄປຕັດເບິດ ແລ້ວກໍເອົາໄປຂາຍຢູ່ໃນເມືອງພຸ້ນໄດ໋ຫັ້ນ ອີ່ພໍ່ອີ່ແມ່ເອີຍ. ມັນຊິຖືກຊະບໍ່ເຮັດແນວນີ້ນະ? ແລະສັດປ່າກໍຄືກັນ. ແຕ່ກ່ອນອີ່ພໍ່ເຮົາໄປຊອກໄປຫາ ແປັບດຽວແມ່ນກຸ້ມຢູ່ກຸ້ມກິນ ກຸ້ມຄອບກຸ້ມຄົວໂລດ. ແຕ່ດຽວນີ້ນະ ສັດໂຕໜຶ່ງ ແມງໄມ້ຊະນິດໜຶ່ງກໍຍັງບໍ່ມີແລ້ວເດ້, ຫາຍາກແລ້ວເດ້. ອັນແມງໄມ້ນ້ອຍຫັ້ນນະ ຕົວນົກໜູປູປີກ. ແຕ່ກ່ອນພວກເຮົາໄປປ່ານຳອີ່ພໍ່ອີ່ແມ່ ໄປຟັງສຽງນົກມັນຮ້ອງແຊວໆໆໆ ມ່ວນອອນຊອນ. ແຕ່ດຽວນີ້ບໍ່ມີແມ້ແຕ່ໂຕດຽວ. ແມ່ນ້ຳກໍຄືກັນ. ແຕ່ກ່ອນບ້ານເຮົາເປັນແມ່ນ້ຳທີ່ໃຫຍ່ ປູປາກຸ້ງຫອຍບໍ່ອຶດບໍ່ຢາກ. ແຕ່ດຽວນີ້ໄປເບິ່ງແມ ໜອງນະແຫ້ງຈົນດິນແຕກເຫີບ, ຫອຍກໍເຫຼືອແຕ່ກາບກີ້ມັນ ອີ່ພໍ່ອີ່ແມ່ເອີຍ. ແລະທີ່ສຳຄັນເດີ ປ່າຕິດແຄມນາຂອງອ້າຍຈັນສັກຫັ້ນນະ ດຽວນີ້ນະ ຖືກຕັດຖືກຖາງຈົນເຫຼືອແຕ່ຕໍແລ້ວເດ້ ນາອ້າຍຈັນສັກຫັ້ນນະ. ໂອ້ຍ ແມ່ນໆໆໆ ກໍແມ່ນລະບໍ ທຸກມື້ນີ້ຫັ້ນນະ ບອກອັນນ່າ ພໍ່ອີ່ນາງຫັ້ນນະ ໄປຊອກຫາໄມ້ມາແປງເຮືອນນະ ກໍຍັງບໍ່ເຫັນມີຈັກຕົ້ນນະຫັ້ນນະ. ຄັນວ່າຊິໄປຊ່ວຍອ້ອມຮົ້ວໂຮງຮຽນນີ້ນະ ກະທັງຍາກແລ້ວ ນາງກະຕ່າຍນ້ອຍເອີຍ ດຽວນີ້ຫັ້ນນະ. ແມ່ນລະອີ່ແມ່. ຫັ້ນລະ ຫັ້ນລະ ແລ້ວບັນຫາທີ່ວ່າພາກັນໄປລັກລອບຕັດໄມ້ນີ້ ຊິເຮັດແນວໃດ ຊິແກ້ໄຂແນວໃດນະ? ໂອ້ ຄືແນວນີ້ເນາະອ້າຍເນາະ ຖ້າຫາກວ່າເບິດໃນບ້ານເຮົາໄປເຮັດຄືລາວເບິດ ໄປຕັດໄປ ແລ້ວເອົາໄປຂາຍຢູ່ບ້ານຄືລາວ ແລ້ວເຮັດຈັ່ງໃດປ່າໄມ້ບ້ານເຮົາຊິມີປ່າດົງທີ່ຕຶບໜາຄືແຕ່ກ່ອນ? ເພາະສະນັ້ນແລ້ວເບິດທຸກຄົນພາຍໃນບ້ານເຮົາ ຈົ່ງມາຮ່ວມກັນປົກປັກຮັກສາປ່າໄມ້ບ້ານເຮົາໃຫ້ຕຶບໜາຄືແຕ່ກ່ອນເດີ ນາຍບ້ານເດີ. ແມ່ນໆ ທີ່ຈິງລະບຽບການມັນກໍມີຢູ່ແລ້ວ ແລ້ວວິທີການນີ້ຊິເຮັດແນວໃດ? ສາແຕ່ຄະນະບ້ານເອງກໍບໍ່ຮູ້ຊິເຮັດລະ ຖ້າພໍ່ແມ່ປະຊາຊົນບໍ່ໃຫ້ການຮ່ວມມື. ໂອ້ ສ່ວນວິທີການເນາະ ເຮົາຊິມີອາຈານຈອນ ເພິ່ນມານຳສະເໜີວ່າເພິ່ນຈະມີວິທີແກ້ໄຂແນວໃດເນາະ ເພື່ອໃຫ້ປ່າໄມ້ເຮົາຄືເກົ່າ. ເຊີນອາຈານຈອນເລີຍ. ວິທີມັນກໍມີຢູ່ນາຍບ້ານເອີຍ ອີ່ພໍ່ອີ່ແມ່ເອີຍ ພໍພຽງແຕ່ໃຫ້ພໍ່ແມ່ພີ່ນ້ອງເຮົານີ້ລະ ຮ່ວມມືຮ່ວມໃຈກັນປົກປັກຮັກສາປ່າໄມ້ ປູກຕົ້ນໄມ້ທົດແທນ ຟື້ນຟູປ່າທີ່ວ່າມັນຖືກຊຸດໂຊມໄປ ໃຫ້ມັນກັບມາເປັນປ່າໄມ້ທີ່ອຸດົມສົມບູນ ໃຫ້ມັນມີສັດນ້ຳສັດປ່າອາໄສຢູ່ໄດ້. ແມ່ນໆໆໆ ຄັນເຮົາເຮັດຈັ່ງຊັ້ນນະ ມັນກໍດີໄດ໋. ອາຈານຈອນ ລອງເວົ້າເບິ່ງດູ ວິທີການເຮົານະ ຊິເຮັດແບບໃດນີ້? ພື້ນຖານຫຼັກໆກໍຄື ກ່ອນອື່ນເຮົາຕ້ອງເບິ່ງສິ່ງທີ່ເຮົາມີຢູ່ແລ້ວ ແລະ ລະບຽບຫຼັກການທີ່ທາງພາກລັດ ແລະ ລັດຖະບານເພິ່ນໄດ້ວາງອອກ ເຊັ່ນ ເຂດໃດເປັນເຂດປ່າຜະລິດນີ້ ລະເຂດໃດເປັນເຂດປ່າຫວງຫ້າມ ລະເຂດໃດເປັນເຂດປ່າປ້ອງກັນ. ເຫັນບໍ່ອີ່ພໍ່? ເຫັນ. ລະເຂດໃດເປັນເຂດຫາກິນລວມບ້ານ. ໃນເມື່ອເຮົາມີການແບ່ງປ່າແບບນີ້ແລ້ວ ບໍ່ແມ່ນວ່າບຸກຄົນໃດບຸກຄົນໜຶ່ງຈະໄປບຸກລຸກເຂົ້າເຂດປ່າທີ່ເພິ່ນຫວງຫ້າມທັງສາມປ່າຫັ້ນໃດ໋. ເຮົາຕ້ອງພາກັນໄປຫາຢູ່ຫາກິນໃນເຂດປ່າໄມ້ບ້ານເຮົາຫັ້ນ. ເພື່ອຫຍັງ? ເພື່ອໃຫ້ສັດນ້ຳສັດປ່າໄດ້ອາໄສຢູ່ອັນເຂດປ່າທີ່ເພິ່ນຫວງຫ້າມຫັ້ນ. ເພື່ອຫຍັງ? ເພື່ອໃຫ້ລູກໃຫ້ຫຼານເຮົານີ້ແຫຼະ ໄດ້ເຫັນໄດ້ຮູ້ໃນອະນາຄົດທາງໜ້າໄດ໋ ບັນດາທ່ານເອີຍ. ແມ່ນໆ ພວກເຮົາຄວນເອົາໃຈໃສ່ຕື່ມ ໂດຍໄດ້ຮັບການຮ່ວມມືເປັນຂັ້ນໆ ເພື່ອສິ່ງທີ່ເຮົາເວົ້າມາທັງໝົດທັງມວນຫັ້ນນະ ໃຫ້ບັນລຸເປົ້າໝາຍໄດ້ທຸກທ່ານ. ວ່າແນວໃດ? ເຫັນດີ ດີ. ເຫັນດີເບິດທຸກຄົນບໍ່? ໂອ້ ກໍເຫັນດີແຫຼະເນາະ. ເຮົາຄ່ອຍເປັນຄ່ອຍໄປ ເຮັດໄດ້ບໍ່ໄດ້ແລ້ວຈັ່ງວ່າກັນໃໝ່ເນາະ ອາຈານເນາະ ນາຍບ້ານເນາະ. ໂອ້ ພວກເຮົາຊິຄ່ອຍເປັນຄ່ອຍໄປບໍ່ໄດ້ລະໃດ໋. ຕອນນີ້ມັນກໍຊ້າຫຼາຍລະໃດ໋ ດຽວນີ້ຫັ້ນນະ. ຖ້າວ່າເຫັນດີລະເລີ່ມເຮັດມື້ນີ້ເລີຍບໍ? ໂອ້ຍ ໄປ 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 ເລີ່ມເລີຍ ເລີ່ມເລີຍ. ໄປ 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 ໄປ. ບ້ານເຮົາຊິອຸດົມສົມບູນຄືເກົ່າ ເຮົາຊິມາເຮັດໃໝ່ໆ. ໄປ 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 ໄປເດີ. ອຸ້ຍ ພວກເພິ່ນຄືພາກັນຄ້າງຈັ່ງຊີ້ກັນເນາະ. ອຸ້ຍ ຍັງເດີ ລະຄອນເຮົາຍັງບໍ່ຈົບພຽງເທົ່ານີ້ ຍັງມີຕໍ່. ຈຶກ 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 ພວກເຈົ້າ ພວກເຈົ້າຮັກຂ້ອຍບໍ່? ຢ່າສູ່ຕັດຂ້ອຍຫຼາຍ ມາບົວລະບັດຮັກສາຂ້ອຍແດ່ ແລ້ວພວກເຈົ້າຈະໄດ້ອາກາດທີ່ສົດຊື່ນ. ເວລາຝົນຕົກແຮງ ພວກເຈົ້າຈະຊ່ອຍປົກປ້ອງຈາກລົມພາຍຸທີ່ຮຸນແຮງ. ພວກເຈົ້າ ພວກເຈົ້າຮັກຂ້ອຍບໍ່? ຮັກຂ້ອຍແດ່ເດີ.